ເຈົ້າ ຕໍ່ໄປຈະເປັນ Enroll Manager ເນາະ ຈະເປັນກ່ຽວກັບການຈັດການກ່ຽວກັບການຊຳລະເງິນເນາະ. ການຊຳລະເງິນຈະມີ Student Profile ຈະເປັນເມນູຂອງນັກສຶກສາຜູ້ນັ້ນເນາະ ວ່າເປັນແມ່ນໃຜເນາະ. ອັນນີ້ຈະຂໍຍົກຕົວຢ່າງເນາະ ຈະຂໍອະນຸຍາດ remove ຕົວນີ້ອອກໄປກ່ອນເນາະ. ການສ້າງເນາະ ການສ້າງກໍຄືກົດຂີດເຂົ້າໄປເລີຍເນາະ ກົດຂີດເຂົ້າໄປເລີຍເນາະ ເພື່ອສ້າງໃໝ່ເນາະ. ເພີ່ມລະຫັດເນາະ ຍົກຕົວຢ່າງເປັນ 2018 121501 ເນາະ ຍົກຕົວຢ່າງເນາະ. ເລືອກ title ເນາະ ເປັນຄຳນຳໜ້າເນາະ ວ່າເປັນໃຜເນາະ ເປັນທ້າວເນາະ ຕົວຢ່າງທ້າວສົມສີເນາະ ນາມສະກຸນຫວັງດີ ຕົວຢ່າງເນາະ. Marital status ເນາະ ບອກວ່າສະຖານະການແຕ່ງງານເນາະ ວ່າເປັນແນວໃດເນາະ. ຕົວຢ່າງ ຜູ້ນີ້ແຕ່ງງານແລ້ວ. ທີ່ຢູ່ປັດຈຸບັນເນາະ ຫຼືວ່າບ້ານຢູ່ເນາະ ຕົວຢ່າງບ້ານເນາະ ບ້ານດົງໂດກກໍໄດ້ເນາະ ບ້ານດົງໂດກ ດົງໂດກເນາະ ເມືອງໄຊທານີ ເມືອງໄຊທານີ. Current address ນີ້ເຮົາອາດຈະຂຽນຊື່ບ້ານເນາະ ແລ້ວກໍຊື່ເມືອງພ້ອມເນາະ. Current province ເນາະ Current province ກໍຄືແຂວງທີ່ຢູ່ປັດຈຸບັນເນາະ ວ່າຢູ່ແຂວງໃດ. ຕົວຢ່າງນະຄອນຫຼວງວຽງຈັນເນາະ ຜູ້ນີ້ຢູ່ນະຄອນຫຼວງ ແລ້ວບ່ອນເກີດຢູ່ໃສເນາະ ຍົກຕົວຢ່າງບ້ານນາເລົາ ບ້ານນາເລົາ ເມືອງໄຊທານີ ຕົວຢ່າງເນາະ ແຂວງຈຳປາສັກຊະເນາະ. ໂອເຄ Birthday ເນາະ Birthday ຈະເປັນວັນເດືອນປີເກີດເນາະ ເຮົາກໍເລືອກເອົາເລີຍເນາະ. ຄືຍົກຕົວຢ່າງ ອັນນີ້ຄືມັນຈະເປັນເດືອນຂຶ້ນກ່ອນເນາະ ເດືອນຂຶ້ນກ່ອນ ຕົວຢ່າງເດືອນ 12 ເນາະ ວັນທີເນາະ ວັນທີ ຕົວຢ່າງວັນທີ 10 ເນາະ ປີ 2000 ເນາະ ຍົກຕົວຢ່າງຊີ້ເນາະ. ແລ້ວຕໍ່ໄປເປັນ Ethnic ເນາະ ເປັນຊົນເຜົ່າເນາະ ວ່າເປັນເຜົ່າຫຍັງເນາະ ອັນນີ້ເຮັດເປັນເຜົ່າລາວເນາະ. Religion ເປັນສາສະໜາເນາະ ສາສະໜາຫຍັງເນາະ ສາສະໜາພຸດ. Department ພະແນກໃດ ຍົກຕົວຢ່າງເປັນພະແນກບັນຊີເນາະ. Current grade ເນາະ ຊັ້ນຮຽນ ຫຼືວ່າປີທີ່ຮຽນເນາະ ວ່າຢູ່ທີ່ປີເທົ່າໃດເນາະ ອັນນີ້ເຂົາຍົກຕົວຢ່າງເປັນປີທີ 1 ເນາະ. Current class ເນາະ ຫຼືວ່າຫ້ອງຮຽນປັດຈຸບັນເນາະ ວ່າຢູ່ຫ້ອງໃດເນາະ ນີ້ເຮັດເປັນຕົວຢ່າງ A1 ຊະເນາະ. ນັກສຶກສາຜູ້ນີ້ ທ້າວສົມດີເນາະ ຫວັງດີ. ເຮົາຕ້ອງເບິ່ງວ່າລະຫັດພວກນີ້ແມ່ນລະຫັດຫຍັງເນາະ. ນີ້ຄືເຮົາສ້າງເປັນ 2018121501 ເນາະ ນີ້ເປັນລະຫັດຂອງທ້າວສົມດີ ຫວັງດີເນາະ. ທຳການບັນທຶກເນາະ ຄືກົດເຊບເຂົ້າໄປເລີຍເນາະ. ໂອເຄເນາະ ນີ້ຄືການເພີ່ມເຂົ້າໄປລຽບຮ້ອຍເນາະ. ການລຶບເນາະ ກໍງ່າຍໆເນາະ ຄລິກເຂົ້າໄປເມນູຕົວນັ້ນເນາະ ຫຼືວ່າການແກ້ໄຂກ່ອນເນາະ ແກ້ໄຂຄືຄລິກເຂົ້າໄປເລີຍເນາະ. ຕົວຢ່າງລະຫັດຜິດບໍເນາະ ຕົວຢ່າງເປັນ 512 ເນາະ ຈາກທ້າວເປັນນາງເນາະ ຈາກຢູ່ນະຄອນຫຼວງເປັນຫຼວງພະບາງເນາະ ປະມານນີ້ ກົດເຊບເຂົ້າໄປເລີຍເນາະ. ນີ້ຄືການແກ້ໄຂເນາະ ແກ້ໄຂລະຫັດຕົວນີ້. ໂອເຄ ສົມສີນີ້ຫວັງດີເນາະ ເປັນນາງລຽບຮ້ອຍເນາະ. ໂອເຄເນາະ ຄລິກເຂົ້າໄປ ເພື່ອການຣີມູຟເນາະ ກໍກົດຣີມູຟນີ້ເຂົ້າໄປເນາະ ນີ້ກໍເປັນການຣີມູຟອອກໄປເລີຍ. ໂອເຄ ນີ້ຈະເປັນກ່ຽວກັບການຈັດການ Student Profile ຫຼືວ່າຂໍ້ມູນນັກສຶກສາເນາະ ຜູ້ນັ້ນເນາະ ທີ່ຈະໄປລົງທະບຽນເນາະ. ໃນເມນູຕໍ່ໄປເນາະ ຈະເປັນເມນູ Admission ເນາະ.